ມັນເປັນມຸງດັງຫຍ້າເນາະ. ໂດຍ ໂຕນີ້ນ້ອງເຮັດເອງບໍ່ນີ້ນະ? ໂດຍ ເຮັດເອງເລີຍ? ໂດຍ. ໂອ້ ໄພຫຍ້າເປັນອີກບໍ່? ເປັນ. ເອົາແລ້ວ ໂອ້ ເຊິ່ງວ່າແທ້ ໂຕນ້ອຍໆຊ່ຳນີ້ເປັນແທ້ພີ່ນ້ອງເອີຍ. ໂອ້ ອັນນັ້ນກໍແມ່ນເດ້ ອັນນ່າ ນ້ອງກຳລັງກຽມບໍ່? ໂດຍ. ເອົາ ຮຽນມາແຕ່ໃສນ້ອງ? ເຮັດເອງ ຮຽນເຮັດນຳແມ່. ແມ່ສອນບໍ່? ກໍເບິ່ງແມ່ເຮັດແລ້ວກໍເຮັດຕາມ. ໂອ້ ໂຕ ອັນນີ້ຄືໂຕນີ້ນະ ຄືໄພເອງ. ໂດຍ. ແຕ່ວ່າຕອນໃສ່ເດ້? ໃສ່ກັບແມ່. ໃສ່ກັບແມ່. ໂດຍ. ໂດ ຈັ່ງວ່າພີ່ນ້ອງເອີຍເນາະ ຄິດວ່າເປັນຂອງທາງເຖົ້າແມ່ເພິ່ນພຸ້ນ. ໂດຍ ທີ່ວ່າເພິ່ນ ອັນນ່າ ເຮັດໄວ້ຕັ້ງແຕ່ກີ້ ຫຼືວ່າຜູ້ໃຫຍ່ເພິ່ນເຮັດ ແຕ່ບໍ່ຄິດວ່ານ້ອງເປັນຄົນເຮັດ. ໂດຍ ກາບທັກທາຍສະບາຍດີເດີ ກາບສະບາຍດີ ສະຫວັດດີ FC ເບິດສູ່ຜູ້ສູ່ຄົນ ພົບພໍ້ກັບບ່າວຈິດຄືເກົ່າອີກແລ້ວເດີພີ່ນ້ອງເດີ. ມື້ນີ້ເດີເນາະ ທາງບ່າວຈິດເອງຢູ່ທີ່ບ້ານນ້ອງບຸນທະວີເພິ່ນ ກະມື້ນີ້ເນາະ ໄດ້ມາເບິ່ງບ່ອນເພິ່ນປຸກເຮືອນປຸກຊານເນາະ ຖືວ່າມາອັບເດດໃຫ້ກັບພໍ່ແມ່ພີ່ນ້ອງ FC ເບິ່ງ ຫຼືວ່າທາງຜູ້ຫຼັກຜູ້ໃຫຍ່ເພິ່ນເບິ່ງຫັ້ນແຫຼະພີ່ນ້ອງເອີຍ. ຫຼັງຈາກວ່າຢູ່ພຸ້ນແຫຼະເນາະ ຢູ່ບ້ານແມ່ເຖົ້າ ບ່າວຈິດເອງກໍໄດ້ຈົບຈາກການງານດອງເນາະ ກໍເລີຍແວະເຂົ້າມາຫານ້ອງເພິ່ນກ່ອນນາ ບໍ່ໄດ້ໄກກັນປານໃດນະ ວ່າຊັ້ນຫັ້ນນະ. ກະມາແຕ່ກີ້ນະ ໃນເລື່ອງ ອັນນ່າ ຕົ້ນກຸງເນາະ ບ້ານເຮົາເອີ້ນຕົ້ນກຸງເດີພີ່ນ້ອງເດີເນາະ ຕົ້ນໄມ້ນະ ໃບກຸງເນາະ ເອີ້ນຄືກັນຢູ່ບໍ່ພີ່ນ້ອງ FC? ບ້ານບ່າວຈິດເອີ້ນໃບກຸງເນາະ ນີ້ເນາະ ນີ້ໆໆ ຕົ້ນໂຕນີ້ພີ່ນ້ອງເອີຍ ນີ້ເດ້ ນີ້ເດ້ ບ້ານບ່າວຈິດເອີ້ນໃບກຸງເນາະ. ຕັ້ງແຕ່ຕົ້ນກຸງນີ້ຍັງບໍ່ທັນໄດ້ບັກເນາະ ບ່າວຈິດເອງມາມື້ທາງນ້ຳເນາະ ພໍ້ກັນກັບອ້າຍຕຽງເພິ່ນແຫຼະ ມື້ນັ້ນກໍໄດ້ ກະດຽວຊິເບິ່ງກ່ອນເນາະ ມາເບິ່ງໃກ້ໆກ່ອນ ບັກອອກເບິດແລ້ວນີ້ເນາະ ແຕ່ວ່າຕໍ່ໄປນີ້ຕ້ອງໄດ້ພາກັນຄ່ອຍຕັດເດ້ພີ່ນ້ອງເອີຍເນາະ ຫຼືວ່າຊ່ວງແດດມັນອ່ອນໆ ຊ່ວງແດດມັນອ່ອນໆເນາະ ພາກັນອັນນັ້ນເນາະ ພາກັນຕັດນີ້ພີ່ນ້ອງເອີຍ ໄຄກວ່າປ່ອຍໄວ້ໃຫ້ກັບນ້ອງສອງຄົນເພິ່ນຕັດເດ້ນີ້ເນາະ ເອົາພ້າຕັດກໍໄດ້ຄືກັນພີ່ນ້ອງເອີຍ ໂຕນີ້ເນາະ ແຕ່ວ່າໂຕນີ້ ໂຕໃຫຍ່ນີ້ຕ້ອງໃຊ້ເລື່ອຍຕັດເນາະ. ຄັນບໍ່ມີເລື່ອຍຕັດນີ້ກໍຈະເປັນເຫຼັກຕັດຕະບະເຮົາຫັ້ນແຫຼະພີ່ນ້ອງ FC ເອີຍເນາະ. ຫຼັງຈາກວ່າ ອັນນ່າ ຕັດໄປແລ້ວມັນຈັ່ງທ່ອນເນາະ ທ່ອນຊິເຮັດອັນນ່າ ເຮັດທຸງເຮັດຖ່ານນີ້ກໍໄດ້ເນາະ ໂຕນີ້ນະ. ແລ້ວກະໂຕນີ້ພີ່ນ້ອງ FC ໂຕນີ້ນີ້ ຄັນເປັນໄປໄດ້ ຄັນວ່າມີຜູ້ເລື່ອຍເນາະ ກໍສາມາດເລື່ອຍເຮັດ ອັນນ່າ ໄມ້ເສັ້ນໄດ້ ໄມ້ແປ້ນໄດ້ເນາະ ໂຕນີ້ກໍໂອເຄຢູ່ ໂຕນີ້ນະ ໄດ້ຄືກັນເນາະ. ແຕ່ວ່າໃນເລື່ອງແຜນການນີ້ ຖ້າຫາກວ່າເອົາດິນຖົມບ່ອນຊິເຮັດເຮືອນເຮັດຊານເນາະ ຖ້າຫາກວ່າມີງົບເຮັດເຮືອນນະ ຄືຊິເຮັດຢູ່ນີ້ພີ່ນ້ອງ FC ເອີຍເນາະ. ແຕ່ວ່າທາງພໍ່ຕູ້ເພິ່ນກະອັນນັ້ນເນາະ ປາຍມັນເດ້ພໍ່ ປາຍໄມ້ແບບນີ້ຊິເຮັດຈັ່ງໃດກໍນີ້? ໂອ້ຍ ບໍ່ຍາກດອກ ເຮົາໄປຈູດໄຟມັນຕາຍ ຈູດໄຟ ບໍ່ຈົ່ງໄວ້ເຮັດຖ່ານບໍ່? ບໍ່ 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 ເກັບ ເກັບ ເກັບໄຟມາຕໍ່ ຄືພາກັນບັກຈູດຢູ່ນີ້ເລີຍແມ່ນບໍ່? ຄັນບໍ່ຫຍັບ ບໍ່ຕັດ ບໍ່ໃຫຍ່ ບໍ່ສວຍນີ້ ໄຮ່ນາເນາະ ດຳເຂົ້າດຳນ້ຳຍາກເດ້ນີ້. ເຮັດໃດ ເຮັດຫຍັງອັນນີ້? ເມື່ອເຂົາເຮັດນາ ເຂົາກໍຈູດຖິ້ມແຫຼະ. ໂອ້ ຕົວໃດເປັນຟືນເຂົາກໍແບກຂຶ້ນໄປໄວ້ ຕົວໃດເປັນຟືນກໍເອົາເນາະ. ຕົວໃດບໍ່ເປັນຟືນກໍຈູດຖິ້ມເລີຍ. ໂດຍ FC ນັ້ນແຫຼະ ຈັ່ງວ່າຢູ່ບ່ອນ ນ້ຳໃນເພິ່ນເນາະ ພໍໄດ້ ໄດ້ລ້າງຖ້ວຍລ້າງຈານ ອາບນ້ຳອາບໃນເນາະ. ແຕ່ຮົ້ວແຄເພິ່ນເອົາຮົ້ວອັນນີ້ເດີພີ່ນ້ອງເດີເນາະ ເອົາຮົ້ວອັນນີ້ນີ້ເນາະ ພໍຢ້ານງົວ ກັນງົວ ກັນງົວ ກັນງົວຮະ ເອົາໄປຊີ້ກອກ ມັນຈະມັນຫັກ ຫັກນີ້ພໍແຮງອີກແລ້ວຕິ. ໂອ້ໂຫ ເອີຍເນາະ ນັ້ນແຫຼະຈັ່ງວ່າ ກັນ ເດີ ກັນງົວ ກັນງົວ. ບາດນີ້ ປົກກະຕິ ຄຳວ່າເຂົ້າໄປຢູ່ພຸ້ນປະມານຈັກໂມງ? ພາລູກພາຫຼານເຂົ້າໄປບ້ານ. ໂອ້ 6 ໂມງພຸ້ນຈັ່ງເມືອ. ໄກເຕີບບໍ່ຈັງ? 4 ຫຼັກກວ່າ. 4 ຫຼັກ 4 ຫຼັກນີ້ກໍບໍ່ໄກ ບໍ່ໄກ ບໍ່ໄກ ບ້ານບໍ່ຈິດ 5 ຫຼັກເນາະ ຈາກຫົນທາງຢາງ ຫົນທາງຢາງເຂົ້າໄປ 5 ຫຼັກ. ເອີ ຊິປະມານນັ້ນ 4 ຫຼັກ 5 ຫຼັກ ເຂົ້າໄປຮອດບ້ານ. ກໍເລີຍວ່າເບິ່ງວ່າ ເຂົ້າໄປມັນຊິ ມັນໄປຮອດບ່ອນສາມແຍກ ບ່ອນເຂົາຂຽນນັ້ນ ມັນເຂົາເຮັດຄືອັນອະນຸສາວະລີນ້ອຍ. ໂອ້ ເພິ່ນຂຽນວ່າ ໄປດີມີໂຊກ ໄປດີມີໂຊກ. ເອີ ແລ້ວລ້ຽວຂ້າງຊ້າຍ ຄັນໄປທາງນີ້ຖືກຈະລະມອງ. ບໍ່ໄດ້ເຂົ້າໄປທາງເຈລະມອງບໍ່? ບໍ່ ໄປນີ້ລ້ຽວຊ້າຍ. ເອີ ລ້ຽວຊ້າຍ ບ່ອນເພິ່ນວ່າ ໂອ້ ທາງດຽວກັນກັບເຈລະມອງຫັ້ນບໍ່? ເອີ ໄປດີມີໂຊກ. ໂອ້ ເຄີຍເຂົ້າໄປບ້ານເຈລະມອງກໍ ບ້ານໃຫຍ່ ໃຫຍ່ເດ້ ເຈລະມອງ 500 ປາຍ. ເຄີຍເຂົ້າໄປຢູ່ບ້ານເຈລະມອງນະ ມີແຕ່ເຮືອນຫຼັງໃຫຍ່ອີກ. ເອີ ເຈລະມອງ. ຂ້າມຫ້ວຍໄປບໍ່ພຸ້ນ ໄປພຸ້ນນະ? ຂ້າມມາຫ້ວຍ ບ້ານປະຕູນີ້ ຂ້າມຫ້ວຍ. ເອີ ເຄີຍຢູ່ຊະ. ຂ້າມຫ້ວຍແລ້ວກໍຂຶ້ນໄປແລ້ວມັນຊິມີສາມແຍກອີກ ມັນສາມແຍກ ຕົວໜຶ່ງມັນຊິໄປຊື່ເລີຍ ຕົວໜຶ່ງນີ້ຊິຂຶ້ນໄປເຈົ້າໂຮງຮຽນ. ໂດຍ ເອົາ ເຂົ້າໃຈລະ. ເອີ ເຮືອນປະຕູນະຢູ່ລ້ຽວຕົວນີ້ ບໍ່ແມ່ນລ້ຽວຕົວນີ້. ເອີ ມັນຊິເປັນແນວນີ້. ອໍ ໂດຍ ຕົວນີ້ນະເຂົ້າບ້ານໃຕ້ ຕົວນີ້ນະຂຶ້ນບ້ານເໜືອ. ອໍ ເຂົ້າໃຈລະ ເຂົ້າໃຈລະ. ເຄີຍໄປຢູ່ບ້ານນັ້ນຊະເນາະ ບ້ານຫຍັງເກາະອັນນັ້ນນະ? ໂພນນົກຂຽນ ໂພນນົກຂຽນ. ໂອ້ຍ ຄັກແລ້ວບັດນີ້ກໍໄດ້ ຈັກຄັກແນ່ແລ້ວບັດ. ໄປຫັ້ນລະມັນມີໂຮງຮຽນ ກາຍໂຮງຮຽນໄປລະ ມີວັດ ກາຍໄປ ກາຍໄປແລ້ວກໍຮອດວັດຊະກ່ອນ ຈະຮອດໂຮງຮຽນ. ຮອດໂຮງຮຽນແລ້ວກໍກາຍໄປ ກາຍໄປ ຢູ່ໃນກາງບ້ານແລ້ວມັນມີຮ້ານຫວຽດ. ໂດຍ ກາຍຮ້ານຫວຽດໄປຊິມີວັດອີກ ເຮືອນປະຕູຢູ່ບ່ອນຮ້ານຫວຽດ. ໂອ້ ໂອ້ ແຖວຮ້ານຫວຽດນະ. ເອີ ຄົນພັກທາງ. ໂອ້ ຄົນພັກທາງ. ໂອ້ ໂດຍ ພຸ້ນແຫຼະຊັ້ນພີ່ນ້ອງເອີຍ ກໍຖືວ່າ ເອົາ ອັບເດດໄປເລື້ອຍນີ້ແຫຼະ ເບິ່ງຊະ ດຽວພາລູກພາຫຼານ ພາ FC ເພິ່ນໄປເບິ່ງກຸກໆແກັກໆແຖວນີ້ກ່ອນເນາະ. ເບິ່ງກ່ອນ ຢູ່ກັນແນວໃດ. ບໍ່ລີເດ້ ເມື່ອມື້ນັ້ນ 7 ໂມງເພິ່ນເມືອຫາຂ້ອຍ ເມືອຫາຈົນຮອດເຮືອນເລີຍ. ຮອດເຮືອນເລີຍ. ເອີ ເດັກນ້ອຍພາເມືອ ເດັກນ້ອຍພາເມືອຕິ. ຂ້ອຍກໍເມື່ອຍຕອນມັນຮ້ອນໆ ຊຸ ສີ່ຫ້າມື້ຂຶ້ນຫຼັງ ເມື່ອຍຕິເນາະ ນອນຢູ່ໃນເປ ເມື່ອແຕ່ພີ້ແລ້ວກໍເມື່ອຍ ອາບນ້ຳແລ້ວກໍນອນ. ເອີ ອັນນີ້ໄດ້ເປັນໄກ່ໃຜ ໄກ່ນ້ອງໆເພິ່ນບໍ່ນີ້? ເອີ ໄກ່ເພິ່ນນີ້. ໂອ້ ມີໄກ່ລ້ຽງ ຢູ່ນີ້ນະ ມັນສະຫວາດສະເຫວີຍໃນເລື່ອງລ້ຽງສັດເນາະ ລ້ຽງເປັດລ້ຽງໄກ່ນີ້ມັນໂອເຄເດ້ ໄກ່ກໍຖືວ່າ ເອີ ມັນມີບ່ອນໃຫ້ຫຼິ້ນເດ້ ມາເບິ່ງກ່ອນພີ່ນ້ອງເອີຍ ກໍຖືວ່າດຽວໆ ມາເບິ່ງສະຖານທີ່ນີ້ແຫຼະເນາະ ເບິ່ງກ່ອນ ກ່ອນຊິເຂົ້າໄປຫານ້ອງໆເພິ່ນກໍໄດ້ ພໍດີວ່າບໍ່ຈິດເອງກໍດົນໆເທື່ອມາຫາເນາະ ກໍຊິຖ່າຍລອບໆນີ້ແຫຼະ ໃຫ້ກັບ FC ໄດ້ເບິ່ງໄດ້ຊົມເນາະ ໄດ້ເບິ່ງໄດ້ຊົມວ່າຊັ້ນ ແຕ່ວ່າເປັນປະເພດພວກບ່ອນອາບນ້ຳອາບໃນເພິ່ນແຕ່ກີ້ເດ້ນີ້ເນາະ ແຕ່ກີ້ນີ້ບ່ອນນ້ຳຊົງນ້ຳໃຊ້ນະ ວ່າໄດ້ກໍໄດ້ ບ່ອນລ້າງຖ້ວຍລ້າງຈານ ຂັງໄວ້ຄັກແນ່ເນາະ ເອີ ມັນຕ້ອງມີຫ້ອງນ້ຳເດ້ FC ເອີຍເນາະ ຫ້ອງນ້ຳກ່ອນ ມັນຈັ່ງນັ້ນແນ່ ແຕ່ວ່າປັດຈຸບັນນີ້ບັດຄືເຮົາເວົ້ານີ້ ຄືເຮົາຮູ້ນີ້ ເພິ່ນບັດພາລູກພາຫຼານເມືອຢູ່ໃນບ້ານກ່ອນ ເພາະວ່າມັນອັນນັ້ນພີ່ນ້ອງເອີຍ ມັນອັນຕະລາຍ ໄດ້ຍິນຂ່າວບໍ່ດີຫຼາຍຢ່າງໃນແນວ ແລ້ວບໍ່ຢາກໃຫ້ລູກຫຼານຢູ່ປານໃດວ່າຊັ້ນພີ່ນ້ອງເອີຍ ອັນນີ້ຈະເປັນທັງຖ້ວຍບ່ວງຖ້ວຍຊາມ ນ້ອງໆເພິ່ນ ປະມານນີ້ແຫຼະ ບ່ອນໜຶ້ງເຂົ້າໜຶ້ງນ້ຳເພິ່ນໄດ໋ນີ້ເນາະ ເພິ່ນບໍ່ໄດ້ມີເຕົາບໍ່ ຫຼືວ່າຈັ່ງໃດເນາະ ອັນນີ້ຈະເປັນບ່ອນພັກບ່ອນເຊົາເພິ່ນເນາະ ເອີ ໃນນີ້ແຫຼະພີ່ນ້ອງເອີຍ ເບິ່ງໃນເລື່ອງບລັອກເພິ່ນບາດນີ້ເນາະ ໃນເລື່ອງບລັອກເພິ່ນນີ້ກະເອົາມາສ່ຳນີ້ກ່ອນ ເພິ່ນຍັງບໍ່ທັນໄດ້ອັນນ່າ ມີຫຼາຍເທື່ອ ແຕ່ວ່າໃນເລື່ອງເຮືອນນີ້ ເອົາ ເລີ່ມຕົ້ນຈາກ 1000 ພຸ້ນແຫຼະພີ່ນ້ອງເອີຍ. 1000 ນີ້ໄດ້ແຕ່ໃນເລື່ອງແອວມັນ ແລ້ວກໍເຫຼືອປະມານ 200-300 ເນາະ ປະມານນີ້ ມີບລັອກນຳແດ່ເນາະ ບລັອກພ້ອມພີ່ນ້ອງເອີຍ ບລັອກພໍໄດ້ ຊິເຮັດຫຍັງກະ ເຮົາກະມີສ່ຳໃດເອົາສ່ຳນັ້ນໄປກ່ອນ ຄືເຮົາວ່າແຫຼະ ເລື່ອງບລັອກແດ່ເນາະ. ຕົວນີ້ເປັນໄພຫຍ້າເນາະ ໄພຫຍ້ານຳແດ່ນີ້ເນາະ ເພິ່ນຊິເຮັດຈັ່ງໃດນີ້ ແຕ່ຄາວແຕ່ກີ້ເດ້ນີ້ເນາະ ເພິ່ນໄພເອງເດ້ນີ້. ໂອ້ ຫຍ້າເພິ່ນເນາະພຸ້ນ. ແຕ່ວ່າໃນເລື່ອງເສົາເຮືອນນີ້ ເຫັນເຂົາທາງອ້າຍເພິ່ນພາກັນຈ່າຍຄ່າເສົາເຮືອນຢູ່ຕັ້ງແຕ່ຕອນຄ່ຳໆເນາະ ຕອນນີ້ນະ ຊ່ວງໜ້າໜາວຕອນນັ້ນພາກັນຈ່າຍ ມີຢູ່ 12 ຕົ້ນເນາະ. 12 ຕົ້ນນີ້ກໍຊິເປັນຢູ່ໃນລັກສະນະເປັນເຮືອນຊົງໂມເດີນເນາະ FC ເອີຍ ຊິປະມານນັ້ນແຫຼະ. ເອົາ ກໍຊິປະມານນີ້ ເບິ່ງດູ ກໍໄປເບິ່ງທາງໃນເຮືອນ ເບິ່ງກັນເດີພີ່ນ້ອງເດີ. ນອນແຫຼະ ສະຫຼຸບ ກ້ວຍ ກ້ວຍສຸກຂຽວບໍ່ນ້ອງນີ້? ໂດຍ. ເອົາ ພີ່ນ້ອງເອີຍ ຂໍອະນຸຍາດບັດຄຳນຳ ສະບາຍດີອີກເທື່ອເດີຫຼ້າເດີ ສະບາຍດີອີກເທື່ອ. ນີ້ຄືບ່ອນຊິເຮັດກິນເນາະນີ້ເນາະ ບ່ອນເຮັດກິນຂອງທາງນ້ອງໆເພິ່ນ. ໃຫ້ນ້ອງໃສ່ຜ້ານະ ໄປຫຼິ້ນ ໄປຫຼິ້ນແຫຼະ. ໂທ້ ພີ່ນ້ອງເອີຍ ອັນນີ້ກໍຄືບ່ອນນີ້ຄືມີທີ່ຢູ່ທີ່ນອນອັນນີ້. ໂດຍ. ເອີຍເນາະ ຊິເມືອແຫຼະ ໃກ້ເດ້ ໃກ້ຊິເມືອປະໄດ້ເດ້ ໃກ້ຊິເມືອປະແລ້ວ. ໂດຍ. ກໍເລີຍວ່າມາຫາທາງນ້ອງບຸນທະວີອີກລອບກ່ອນວ່າຊັ້ນ. ດຽວຊິໄດ້ເມືອ ສາວມີນາເພິ່ນຢູ່ພຸ້ນແຫຼະ ຢູ່ລົດຖ້າພີ່ນ້ອງເອີຍ ຄືວ່າຫັ້ນແຫຼະ. ໂດຍ. ກໍເລີຍວ່າ ເອົ້າ ມາຫານ້ອງໆເພິ່ນກ່ອນ ຕອນນີ້ກໍຍັງບໍ່ທັນໄດ້ເມືອ ດຽວຊິ ກ່ອນຊິເມືອວ່າ ເອີຍ ມາກ່ອນວ່າຊັ້ນ. ທາງບ່າວດີເພິ່ນຍັງບໍ່ໄດ້ມາ. ໂດຍ. ເພິ່ນວ່າເພິ່ນຊິມາຢູ່ເນາະ. ໂດຍ. ມີແຕ່ເມືອນີ້ຄືມາແຕ່ບ້ານແມ່ຕູ້ ພໍ່ຕູ້ນີ້ຄືບໍ່ໄດ້ອັນນັ້ນລະ ມີແຕ່ເຄື່ອງຂອງໄປເອົາຢູ່ພຸ້ນເບິດເລີຍ. ໂດຍ. ຜ້າຫົ່ມຜືນນອນ. ໂດຍ. ຢູ່ພຸ້ນເບິດເລີຍເນາະ. ໂດຍ. ນ້ອງຊິພາໄປຫຼິ້ນແຫຼະ. ໄປແຫຼະ. ບໍ່ຮ້ອນບໍ່ ນັ່ງຢູ່ໃນນີ້ລະ? ບໍ່. ມັນເປັນມຸ້ງນັ່ງຫຍ້າເນາະ. ໂດຍ. ໂຕນີ້ນ້ອງເຮັດເອງບໍ່ນີ້ນະ? ໂດຍ. ເຮັດເອງເດີ? ໂດຍ. ໂອ້ ໄພຫຍ້າເປັນອີກບໍ່? ເປັນ. ເອົາແລ້ວ ໂອ້ ຈັ່ງວ່າແທ້ ໂຕນີ້ນ້ອຍຊ່ຳນີ້ເປັນແທ້ພີ່ນ້ອງເອີຍ. ໂອ້ ອັນນັ້ນກໍແມ່ນເດ້ ອັນນ່າ ນ້ອງກຳລັງກຽມບໍ່? ໂດຍ. ເອົາ ຮຽນມາແຕ່ໃສນ້ອງ? ເຮັດເອງ ຮຽນເຮັດນຳແມ່. ແມ່ໃຜ ແມ່ສອນບໍ່? ກໍເບິ່ງແມ່ເຮັດແລ້ວກໍເຮັດຕາມ. ໂອ້ ໂຕ ອັນນີ້ຄືໂຕນີ້ນະ ຄືໄພເອງ. ໂດຍ. ແຕ່ວ່າຕອນໃສ່ເດ້? ໃສ່ກັບແມ່. ໃສ່ກັບແມ່. ໂດຍ. ໂດ ຈັ່ງວ່າພີ່ນ້ອງເອີຍເນາະ ຄິດວ່າເປັນຂອງທາງເຖົ້າແມ່ເພິ່ນພຸ້ນ. ໂດຍ. ທີ່ວ່າເພິ່ນອັນນ່າ ເຮັດໄວ້ຕັ້ງແຕ່ກີ້ ຫຼືວ່າຜູ້ໃຫຍ່ເພິ່ນເຮັດ ແຕ່ບໍ່ຄິດວ່ານ້ອງເປັນຄົນເຮັດ. ມັນກໍເປັນນຽນເລີຍເດ້ນີ້ ນຽບເລີຍເດ້ນີ້ເນາະ. ໂດຍ. ນີ້ເດ້ ມຸງຫຼັງຫຍ້າພີ່ນ້ອງເອີຍ ບໍ່ທຳມະດາ. ມັນກໍຊິປະມານນີ້ແຫຼະ ມັນເຮັດສົມເຮົາບໍ່ມີແຕ່ກີ້ນະເນາະ. ເອົາມາແຕ່ໃສສະຫຍານ? ແມ່ໄປກ່ຽວ. ຕ້ອງໄປກ່ຽວເອົາແມ່ນບໍ່? ໂດຍ. ກ່ຽວເອົານຳແດ່. ເອົາ ຊິປະມານນີ້ແຫຼະຈ້ະພີ່ນ້ອງເອີຍ ມີແຕ່ວ່າຊິຖ່າຍບັນຍາກາດນີ້ແຫຼະໃຫ້ກັບ FC ໄດ້ເບິ່ງໄດ້ຊົມ. ແຕ່ວ່າເລື່ອງເຂົ້າເລື່ອງນ້ຳນີ້ມີແຕ່ເອົາໄປກິນນຳພໍ່ຕູ້ບັດນີ້ເນາະ. ໂດຍ. ແຕ່ກີ້ກໍຢູ່ນຳແມ່ກໍບຸກເປັນບຸກ. ໂດຍ. ຫາເງິນຫາຄຳ. ໂດຍ. ຊື້ເຂົ້າຊື້ນ້ຳແລ້ວພີ່ນ້ອງເອີຍ. ໃນເລື່ອງຂອງທາງງານສ້າງເຈາະນ້ຳນີ້ບໍ່ໄດ້ໄປນຳເພິ່ນ? ບໍ່. ບໍ່ໄປແລ້ວ. ແຕ່ກີ້ນະໄປເລື້ອຍຢູ່ແຕ່ກີ້ເນາະ. ໂດຍ. ຊ່ວງຍັງບໍ່ທັນໄດ້ມີອັນນ່າ ຜູ້ຫຼັກຜູ້ໃຫຍ່ເພິ່ນເນາະ. ຄັນເຮົາຊິໄປດຽວນີ້ກໍໄດ້ຢູ່ ແຕ່ວ່າຢ້ານທາງທີມງານອ້າຍເພິ່ນມາ. ໂດຍ. ຖ້າຫາກວ່າມາແລ້ວເພິ່ນບໍ່ພໍ້ແລ້ວ ດຽວຊິອັນນ່າ ຕາມຫາກັນອີກເນາະ. ໂດຍ. ກະມີແຕ່ວ່າ ເອົາ ຊ່ວງນີ້ຢູ່ຢຸດງານໄປກ່ອນ ພີ່ນ້ອງເອີຍ ຊ່ວງນີ້ເນາະ. ມີແຕ່ເອົາ ທາງນ້ອງໆເອງກະອົດທົນສູ້ໄປກ່ອນຫັ້ນແຫຼະ ພີ່ນ້ອງເອີຍ. ໄປຊັ້ນ ດຽວທາງອັນອ້າຍເອງ ດຽວຊິຖ່າຍຄລິບລອບໆນີ້ແຫຼະ ໃຫ້ກັບ ໂດຍ FC ໄດ້ເບິ່ງໄດ້ຊົມ. ມື້ນີ້ກະກ່ອນຊິເມືອເດີ ພີ່ນ້ອງເດີ ມາບອກນ້ອງເພິ່ນກ່ອນວ່າຊັ້ນ. 3 ໂມງແລ້ວ ເພື່ອເມືອພຸ້ນ ຢ້ານວ່າມັນຄ່ຳເນາະ. ເອົາ ພຸ້ນແຫຼະ ດຽວມື້ໜ້າມື້ໃນ ອ້າຍມາຢ້ຽມມາຢາມໃໝ່ເນາະ. ໂດຍ ໂອເຄ ໂອເຄ ເອົາມາ ສະບາຍດີ ສະບາຍດີ ສະບາຍດີ. ເອົາ FC ທຸກໆທ່ານ ມາຫານ້ອງບຸນທະວີເນາະ. ມື້ນີ້ມີຫຼາຍຢ່າງຫຼາຍແນວທີ່ແປກແດ່ ແລ້ວກໍຫາກະຮູ້ ພີ່ນ້ອງເອີຍ ນີ້ເດ້. ຄິດວ່າທາງອັນນ່າ ຜູ້ຫຼັກຜູ້ໃຫຍ່ພຸ້ນແຫຼະເນາະ ເປັນຄົນອັນນ່າເຮັດເນາະ. ເອົາ FC ເອີຍ ນີ້ເດ້ ເປັນໄຜ່ຫຍ້າເພິ່ນເດ້ນີ້ເນາະ. ເພິ່ນກຽມໄວ້ວ່າຊັ້ນ. ເອົາ ເປັນນ້ຳເປັນໃນບ່ອນພັກບ່ອນເຊົາ ມີຄ້ຳເດ້ ພີ່ນ້ອງເອີຍເນາະ ຄ້ຳໄວ້ອີກເນາະ. ເອົາ ຄືນ້ອງໜຸ່ມເນາະ ເພິ່ນຢູ່ກັນສອງຄົນ ຕ້ອງລໍແມ່ມາແຕ່ໄທເນາະ. ແມ່ໄປທຳງານຢູ່ໄທປະເນາະ ກະເລີຍຈຳເປັນຕ້ອງຢູ່ ມານີ້ວັນນີ້ກະບໍ່ຈິດເອງກະ ເອົາເນາະ ມາຫາ ແລ້ວກະອັບເດດນີ້ແຫຼະ ຈັກຊິເວົ້າ ຈັກຊິວ່າແບບໃດເນາະ. ເພາະວ່າການງານເຮົາກະບໍ່ໄດ້ທຳງານທາງນີ້ແດ່ ແລະ ຈົນກວ່າມີການງານສົມທົບພຸ້ນແຫຼະ ພີ່ນ້ອງເອີຍ ຊິໄດ້ເວົ້າເຕັມປາກເຕັມຄຳແດ່. ເຮົາຊິເວົ້າຫຍັງຫຼາຍ ເຮົາກະບໍ່ກ້າເວົ້າໄປນຳແດ່ ເພາະວ່າໜຶ່ງມາເຮົາຍັງບໍ່ໄດ້ມີແນວອັນນ່າ ຊິໃຫ້ນ້ອງເພິ່ນເຮັດນັ້ນເຮັດນີ້ເນາະ. ມີແຕ່ວ່າເອົາເບິ່ງໄປໃນເລື່ອງງານຂອງທາງອ້າຍເພິ່ນຊະ ພີ່ນ້ອງເອີຍ. ແຕ່ວ່າມື້ນີ້ກໍມາອັບເດດໃຫ້ກັບ FC ໄດ້ເບິ່ງນີ້ແຫຼະວ່າ ຕອນນີ້ກໍໄດ້ມາຫາແລ້ວເນາະ. ດຽວເປັນກຳລັງໃຈໃຫ້ເດີ ພີ່ນ້ອງ ເປັນກຳລັງໃຈໃຫ້ກັບທາງນ້ອງບຸນທະວີແລ້ວ ແລ້ວກໍຢ່າລືມເປັນກຳລັງໃຈໃຫ້ກັບບໍ່ຈິດນຳແດ່ເດີ ພີ່ນ້ອງເດີ. ນ້ອງບຸນທະວີ ແລ້ວກໍທາງປະຕູນຳແດ່ເນາະ. ນີ້ແຫຼະ ບ່ອນຢູ່ບ່ອນເຊົາ ເບິ່ງໄປບອກທາງບ່າວຕ້າກ່ອນເນາະ. ນີ້ຄືບ່ອນຢູ່ບ່ອນເຊົາເພິ່ນໄດ໋. ຊິໄດ້ອັນນ່າ ກັບກ່ອນ ຂ້ອຍຊິໄດ້ກັບເລີຍໄດ໋. ຂ້ອຍຊິໄດ້ກັບປະເດີ. ໂດຍ ໂດຍ ບໍ່ກິນບໍ່ເຂົ້າ? ບໍ່ກິນແລ້ວເນາະ. ແລ້ວກ່ອນ ຜູ້ໃດໄປກິນໜາວ. ລົງກ່ອນ ນີ້ກໍຊິຕາມລົງນຳຫຼັງ. ຍາມນີ້ບັດຍາມຄ່ຳກໍຄ່ຳໄວວອຍລົງ. ຄ່ຳໄວເດ້. ແມ່ນ. ໄວເດ້. ຄ່ຳບວບໆລົງ. ໄປຊະໄປເນາະ. ໂດຍ ບອກປະຕູມັນກ່ອນເນາະ. ສະບາຍດີ ສະບາຍດີ. ບອກພໍ່ຕູ້ ພໍ່ຕີ້ ບ້ານເຮົາເອີ້ນພໍ່ຕູ້ ພີ່ນ້ອງເອີຍ. ເປັນຫຍັງຄືເອີ້ນພໍ່ຕູ້ຕິ ຈັ່ງວ່າ ເຂົາເຈົ້າເວົ້າກັນມາຕັ້ງແຕ່ໃດມາ ພີ່ນ້ອງເອີຍ. ປະມານນັ້ນແຫຼະ. ເອີຍ ພໍ່ເຖົ້າ ລົດຄັນນີ້ບໍ່ອັດສາມານັ້ນ? ໄວ ໄວຢູ່ບໍ່ນີ້ ຮະ? ໄວບໍ່? ຍັງມາຂາມບໍ່? ຂາມ ຂາມສົ້ມເດ້. ຂາມສົ້ມ. ໂອ້ ຢາງນະເນາະ. ຢາງປ່ຽນເຊົ້ານີ້. ປ່ຽນເຊົ້ານີ້ເລີຍ. ເອີ ຖິ້ມເລີຍ ເປັນຢາງເກົ່າ. ໂອ້ຍ ມັນເກົ່າເຫິງແລ້ວ. ຈັກປີແລ້ວນີ້? ຈັກປີແລ້ວລົດຄັນນີ້? ລົດນະບໍ່? ແມ່ນ. ຕັ້ງແຕ່ 2007. ປາໂທ້ ຫຼາຍເຕີບ. ຊື້ມືສອງເຂົາໄດ໋. ພວກອຸປະໂຍກຈີນມາຢູ່. ເຂົາຊື້ 12,000 ບາດ ໃນໜັງສືມາໃຫ້ 32,000 ບາດ. 32,000 ບາດ. ເອີ ໃນໜັງສືມາໃຫ້. ໂອ້ຍ ເນາະ. ພໍ່ເຖົ້າຊື້ 7,000. 32,000 ບາດ. ເອີ ຜູ້ລາວ. ຈັກແຫຼະ. ຜູ້ລາວ. ບໍ່ແມ່ນ ດຽວເຂົາເວົ້າ. ແມ່ນ ບໍ່ແມ່ນ ບໍ່ແມ່ນຄົນລາວນະ. ມີແຕ່ວ່າ ເອົາເນາະ. ລົດຈີນ. ຖືວ່າລົດຈີນຢູ່ ລົດຈີນ. ລົດດີ ລົດດີ. ອັນນີ້ຊື່ມັນເປັນຫຍັງ ເຂົາຂຽນວ່າແນວໃດ? ມັນບໍ່ໄດ້ຄ່ອຍຮັກຄ່ອຍເພ. ຊິງໂກ້ບໍ່? ເອີ ຊິງໂກ້. ຊິງໂກ້ແມ່ນ. ຊິງໂກ້. ເອີ ລົດຊິງໂກ້. ເອີ ຊິງໂກ້ຂອງຈີນ. ເອົາເນາະ ມັນ ຊິງໂກ້ ຊິງໂກ້. ລົດລຸ້ນເກົ່ານະ ມັນຊິດີກວ່າ. ຂ້ອຍໄປຫາໃນຮ້ານມື້ນັ້ນ ມື້ວາງວັນທີ 8 ເດືອນ 1 ຂ້ອຍໄປ ຂ້ອຍຫາລົດລຸ້ນ ເຄື່ອງອາໄຫຼ່ບໍ່ ຫຼືວ່າ ຂ້ອຍຊິໄປຫາຊື້ເອົານີ້ແຫຼະ. ຂີ່ຍາມດົມນີ້ ໂອ້ຍ ໄປ ມີແລ້ວເນາະ. ຕີນມັນ ຕີນທາງຫຼັງມັນຊື້ມາແລ້ວ ເມືອຊິໃຫ້ເຂົາໃສ່ໃຫ້. ເນາະ ໄປຊັ້ນເນາະ. ງາມໝົດ. ມີແຕ່ຊິໄດ້ເມືອປ້າໄດ້ບັດນີ້ໄດ໋. ເຈົ້າ ເຈົ້າ. ເມືອປ້າກ່ອນ ດຽວຜູ້ໃດມື້ໜ້າມື້ໃນ ຜູ້ໃດຊິມາຢ້ຽມມາຢາມໃໝ່ອີກເນາະ. ສຳລັບມື້ນີ້ກໍຖືວ່າໄດ້ມາ ລາພາຈາກ ລາພາຈາກ ມື້ໜ້າມື້ໃນພຸ້ນແຫຼະ. ມີແນວຝາກແນວຕ້ອນກໍຊິມາຢ້ຽມມາຢາມໃໝ່. ມາຢ້ຽມມາຢາມກໍດີໃຈແລ້ວ ບໍ່ວ່າແຕ່ເຫັນຂອງຝາກຂອງຕ້ອນ ໃຫ້ລີໄດ້ເທົ່າຈິດ. ໂດຍ ໂດຍ. ຄັນຄົນເຮົາເນາະ ຄັນເຫັນໜ້າເຫັນຕາກໍເວົ້ານົວຫົວມ່ວນ ແລ້ວຍິ້ມແຍ້ມແຈ່ມໃສ ແລ້ວດີໃຈ. ຢາກໃຫ້ມາຢູ່ເດ້ເນາະ. ໂອ້ ເຂົາເວົ້າໜ້າເຄັ່ງ. ຢ່າມາຫາຈັກເທື່ອເດ້ຕິ. ໂອ້ຍ ບໍ່ຢາກເຫັນນະ. ໂດຍ ໂດຍ. ສະເພາະແລ້ວກໍຍັງບໍ່ມັກເດ້ຄົນ ຍັງບໍ່ມັກເລີຍເນາະ. ໜ້າເຄັ່ງໜ້າຄຶມແບບຄຶງຄັງວ່າ ໂອ້ຍ ເຊົາ ບໍ່ຢາກເຫັນ. ເວົ້າໃຫຍ່ຕິ. ເວົ້າໃຫຍ່. ເນາະ ໄດ້ ໄດ້ ບໍ່ໄດ້ຮັກແພງກັນຄືເກົ່າເນາະ. ຮັກແພງກັນຄືເກົ່າ. ຜູ້ໃດມື້ໜ້າຜູ້ໃດຊິມາຢ້ຽມມາຢາມໃໝ່ ພີ່ນ້ອງເອີຍ. ໄປ ພໍ່ຕູ້ເດີ. ຢູ່ດີມີແຮງ ສະບາຍດີ ສະບາຍດີ. ໄປ FC ທຸກໆທ່ານ ຊິໄດ້ຂໍຕົວຈົບຄລິບກ່ອນ ມື້ໜ້າຜູ້ໃດຊິມາຢ້ຽມມາຢາມເດີ ພີ່ນ້ອງເດີເນາະ. ຜິດພາດປະການໃດ ກາບຂໍໂທດຂໍອະໄພຫຼາຍໆເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ. ໂອເຄເດີ ພີ່ນ້ອງເດີ.